ມື້ນີ້ເຮົາຈະມາແນະນຳວິທີການຮັບ Data Free ເນາະ ສຳລັບເຄືອຂ່າຍຫຼັກ 9 ແລະ ຫຼັກ 5. ສຳລັບຜູ້ໃຊ້ຫຼັກ 9 ຂັ້ນຕອນທຳອິດແມ່ນໃຫ້ເຮົາເຂົ້າໄປທີ່ຂໍ້ຄວາມ ແລ້ວພິມຄຳວ່າ Unitel ສົ່ງໄປທີ່ເບີ 209 ເນາະ. Unitel ສົ່ງໄປທີ່ເບີ 209 ຈາກນັ້ນກົດສົ່ງເລີຍ. ຈາກນັ້ນໃຫ້ລໍຖ້າລະບົບຄາວໜຶ່ງເນາະ ຈະມີການຕອບກັບວ່າເຮົາໄດ້ Data ເທົ່າໃດ. ໂຕນີ້ແມ່ນຈະເປັນການສຸ່ມໃຫ້ເນາະວ່າໃຜຈະໄດ້ເທົ່າໃດ, ແຕ່ລະຄົນແມ່ນຈະໄດ້ບໍ່ເທົ່າກັນ, ບາງຄົນກະໄດ້ໜ້ອຍໄດ້ຫຼາຍ. ໂຕນີ້ຂອງເຮົາແມ່ນຖືວ່າໄດ້ຕ່ຳສຸດເນາະ ແຕ່ວ່າບໍ່ເປັນຫຍັງ ເປັນການສຸ່ມໃຫ້. ເປັນໂປຣພິເສດສຳລັບຊ່ວງປີໃໝ່ລາວເນາະ. ໂຕນີ້ເພິ່ນແຈກໃຫ້ເນື່ອງໃນໂອກາດປີໃໝ່ລາວເນາະ ກໍເລີຍແຈກ Data ໃຫ້ຟຣີ. ສຳລັບການກວດເຊັກ Data ແມ່ນໃຫ້ເຮົາເຂົ້າໄປທີ່ ກົດດອກຈັນ 123 ສີ່ຫຼ່ຽມໂທອອກເນາະ. ລະບົບຈະສະແດງຂໍ້ມູນໃຫ້ເຮົາເຫັນ Data ຟຣີທີ່ຍັງເຫຼືອເນາະ ກໍຄືເຮົາໄດ້ 500 ເມກາໄບນັ້ນເອງ. ແຕ່ບໍ່ເປັນຫຍັງເນາະ. ຕໍ່ໄປແມ່ນສຳລັບເຄືອຂ່າຍຫຼັກ 5 ລາວໂທລະຄົມ ໃຫ້ເຮົາເຂົ້າໄປທີ່ການໂທອອກ ກົດດອກຈັນ 514 ສີ່ຫຼ່ຽມໂທອອກ. ມາເບິ່ງກັນວ່າເຮົາຈະໄດ້ເທົ່າໃດ. ໂຕນີ້ຂອງລາວໂທລະຄົມແມ່ນເຮົາໄດ້ Data 1 ກິກເນາະ ສາມາດນຳໃຊ້ໄດ້ 3 ວັນນັ້ນເອງ. ໂຕນີ້ກະເປັນໂປຣປີໃໝ່ລາວເນາະ ເພິ່ນກໍເລີຍແຈກໃຫ້. ເພິ່ນຈະມີການສົ່ງຂໍ້ຄວາມມາຢືນຢັນເນາະວ່າ ເຮົາໄດ້ຮັບ Data 1 ກິກ 3 ວັນແທ້ຈາກລາວໂທລະຄົມ. ສຳລັບຄົນເບິ່ງໄປລອງເຮັດເບິ່ງເດີວ່າຈະໄດ້ Data ເທົ່າໃດ.